ກະຫຼາຍຢູ່. ໂຄໝູກະຈະສຸກແລ້ວນະ, ອີກຈັກໜ້ອຍກະຊິປົງໄປຫາກິນເຂົ້າແລ້ວບາດນີ້. ສະບາຍດີ ແລະ ສະຫວັດດີເໝິດທຸກໆທ່ານທີ່ເຂົ້າມາຕິດຕາມ ແລະ ກະຮັບຊົມຄລິບຂອງບ່າວເພັດເນາະ. ມື້ນີ້ບ່າວເພັດກະຊິໄປປ່າຄືເກົ່ານະ, ຊິເດີນທາງເຂົ້າປ່າ ກະໄປກັນສາມຄົນ. ເຮົາກະໄປມີບ່າວຄອນວັນກັບບ່າວປັນ ແລ້ວກະຂ້ອຍ ກະໄປກັນສາມຄົນ. ດຽວຕິດຕາມໄປເບິ່ງນຳກັນວ່າທາງຊິຍະບໍ່ ຫຼືວ່າແນວໃດນະ. ກະໄດ້ວິດມົງຍະແລ້ວເນາະ, ບາດນີ້ກະດຽວຊິພົບກັນອີກເທື່ອໜຶ່ງ ບາດຮອດບ່ອນຢູ່ບ່ອນເຊົານະ. ມາຮອດນີ້ເຫັນເຫັດບົດພີ່ນ້ອງເອີຍ ກຳລັງອອກນະ. ງານັ້ນກະອອກ ອ່ອນຢູ່ເນາະ. ຍັງອ່ອນຢູ່ ອ່ອນຢູ່ ກຳລັງອອກນະ. ບາດນີ້ກະຊິກາງແພຢາງເຮັດບ່ອນຢູ່ບ່ອນເຊົາກ່ອນ. ບ່ອນຢູ່ບ່ອນເຊົາກະໄດ້ເຕັມແລ້ວນະ, ບາດນີ້ຊິຫາປັ້ນເຂົ້າ ແລ້ວກະຊິໄປຫາລັດແລງຕໍ່ອີກນະ. ດຽວຕິດຕາມໄປເບິ່ງນຳກັນພີ່ນ້ອງ. ມາຮອດກະຈ້ຳແຈ່ວກ່ອນໂລດໄດ໋ ກັບມະເຂືອສາມສີ່ໜ່ວຍ ກະກິນເຂົ້າກ່ອນ ກ່ອນຈະອອກໄປຫາລັດແລງກະ ເພາະວ່າເຮົາມາຮອດຄ່ຳແດ່ນະ. ມາບາດນີ້ກິນເຂົ້ານຳດຽວນະ. ບາດນີ້ຂ້ອຍກະຊິໄດ້ອອກໄປຫາລັດແລງນະ, ດຽວຕິດຕາມໄປເບິ່ງນຳດຽວພີ່ນ້ອງ ວ່າຊິໄດ້ຫຍັງກະອອກໄປເລີຍນະ. ລັດແລງນີ້ກະຖືວ່າລັດມາໄກແລ້ວນະ, ກະຍັງບໍ່ເຈີເພິ່ນຢູ່, ຕິດຕາມໄປເບິ່ງນຳດຽວອີກ. ບັດນີ້ກະໄດ້ຄ່ຳມານະ, ຂ້ອຍກະຊິຍ່າງເລາະເມືອແລ້ວນະ. ແຕ່ເມື່ອກີ້ນີ້ຂ້ອຍກະຍິງໄດ້ແລ້ວພີ່ນ້ອງ, ຍິງຕົກແລ້ວນະ. ດຽວຊິພາເຮົາເບິ່ງນະ, ເອົາໝາກກະທຸນຍິງນົກເຂົາພີ່ນ້ອງ. ໄດ້ແລ້ວໂຕໜຶ່ງນະ, ກະໄດ້ເຮົາມາຮອດບ່ອນແລ້ວນະ. ໂຕໄດ້ເຫັດຈັກແກັບໆ. ທາງທີມງານເຮົາກະໜຶ້ງເຂົ້າຖ້າພີ່ເລີອັນນີ້, ຊີ້ນໝູປ່າອີກອັນນີ້. ໂອ້ ໄດ້ອາຫານດີເນາະ. ຊີ້ນໝູປ່າ ທາງທີມງານເຮົາກະເອົາມານຳເຂົາເນາະ, ເຈີຄົນຮູ້ຈັກນະ, ເຂົາກະໄດ້ໝູປ່າ ເຂົາກະປັນເຮີ. ເຂົ້າກະສຸກແລ້ວນະ, ເທົາເຂົ້າໄວ້ ສາຍເຂົ້າແລ້ວກະຊິເຮັດກິນຕໍ່ອີກບາດນີ້. ເຫັນບໍ່ ທານເຮົາ ລັດແລ້ງກະໄດ້ແຕ່ນົກເຂົາໂຕດຽວ ແຕ່ເຮົາຊິກິນນີ້ນະ ຊີ້ນໝູນີ້ ຊີ້ນໝູທີ່ເຂົາເຈົ້າໃຫ້ມານີ້ ກະຫຼາຍຢູ່. ນະ ບາດນີ້ເຮົາຊິມາຟັກໝູປ່ານະ ຊິໂຄ້ກິນມື້ນີ້. ສອງຫຼັງນະ ມີລັນເລີຍກັບນະ. ໂອ້ ຊີ້ນທັງໝົດເນາະ ຊີ້ນດອດເລີຍ ແຊບໆເລີຍນະນີ້ ສົດນ້ຳກິນ. ໄປດຸດຢູ່ນີ້ນະ. ໝູນ້ອຍບໍ່? ໄປດຸດເນາະ ຂ້າງເລີຍ ຂ້າງນັ້ນ ຂ້າງນີ້ ມີຮອຍເປີດອະ ຝົນຕົກທັບນັ້ນ ເປັນໄງຢູ່. ໂຄ້ໝູກະຈະສຸກແລ້ວນະ ອີກຈັກໜ້ອຍກະຊິປົງໄປຫາກິນເຂົ້າແລ້ວບາດນີ້. ສຸກລຽບຮ້ອຍບາດນີ້. ປາດໂທ້ ມັນຂະໜາດໂລດ ເປັນຕາແຊບນະ. ມັນເສີຍເນາະ ໝູປ່າຍາມນີ້ກໍມັນ. ໂຍ ຍາມມັນແລ້ວນີ້ ເນາະ ປີເທື່ອກໍມັນມາເລີຍ. ຄັກໆ. ກິນໂຈ້ເປັນຕາມູນອັນນີ້. ຢູ່ເຄີຍໄວ້ແທບເລີຍເນາະ. ມາບາດນີ້ພີ່ນ້ອງ ແກງໝູປ່າ ໂຄ້ໝູປ່າ ແຊບໆນະ. ມາມື້ແລກກະໝານ ແຕ່ກະໝານຂອງຜູ້ອື່ນດອກ ເຂົາປັນໃຫ້ນະ. ເຂົ້າກະຂາວຂະໜາດ ເຂົ້າໜຽວຮ້ອນໆ ເຂົ້າກະເຂົ້າໃໝ່ ມີແຕ່ແນວແຊບໆທັງໝົດນີ້. ມາ ມາບາດນີ້. ມາກິນເຂົ້າທຸກຄົນ ບາດນີ້ກໍໄດ້ ແຊບ. ສຸດຍອດ. ເຫັນເລີຍ ແຊບຢູ່ບໍ່? ຄັກໆ. ເຂົ້າກໍເຂົ້າຫອມເນາະ ຫອມໃໝ່ແລ້ວເນາະ. ໝົດຫັ້ນເລີຍ ໝູປ່າກັບເຂົ້າໃໝ່. ໝົດນ້ຳ ນ້ຳແຊບໆເລີຍ. ຢູ່ຫ້ອງມາ ໄດ້ນອນໃນຫ້າງນີ້ໂລດນີ້ ໂອ້ຍ ເຫຼືອ ມັນພາເຮັດບົດເມືອໄປຍ້ອນ ແລ້ວມາຊົງເຂົານີ້ບໍ່ໄດ້. ໂອ້ ນອນຢູ່ດາວລົງມາກາງຄືນ ມາລອບໜຶ່ງເນາະ ມາລອບສອງ ໂອ້ ຊຸມນີ້ ນອນເຝົ້າໝູ່ບັກບົກເດ້ ມີຈັກເລີຍເນາະ ນອນແທບຕາຍບໍ່ເນາະ ມີຈັກເລີຍ. ໝູ່ກິນບັກບົກຢູ່ເທິງຫູນີ້ ຮູ້ຈັກເລີຍໂຕນີ້ ເນາະ ໂຕໄປເທື່ອໜຶ່ງເນາະ. ຫຼັງຈາກທີ່ກິນເຂົ້າກິນນ້ຳແລ້ວ ແລ້ວກະຊິຫາອາບນ້ຳອາບໃນ ແລ້ວກະຊິພັກຜ່ອນ ແລ້ວກະຕອນທ່ຽງຄືນນະ ເຮົາກະຊິໄປຫາກ້ານ. ແຕ່ສຳລັບຄລິບນີ້ກະຊິຖ່າຍໃຫ້ເບິ່ງສ່ຳນີ້ລະ ກະຂໍຂອບມົກຂອບໃຈທີ່ຕິດຕາມ ແລະກະຮັບຊົມ. ພົບກັນໃໝ່ໃນຄລິບໜ້າ.